ມື້ນີ້ເຮົາຊິພາມາເບິ່ງງານປົດລະຫັດເນາະ. ອັນນີ້ເປັນໂທລະສັບ Huawei ເນາະ ຕິດ Huawei ID ນັ້ນເອງເນາະ. ມາກັບອາການດຽວກັນເລີຍ ຄືຕິດ Huawei ID ເນາະ. ແບບນີ້ເລີຍເນາະ ກົດເຂົ້າໜ້າຫຼັກບໍ່ໄດ້. ແບບນີ້ຄືຍົກເມັດນັ້ນເອງເນາະ ເພາະວ່າບາງໜ່ວຍເວີຊັນສູງ ໂປຣແກຣມບໍ່ສາມາດປົດໄດ້ ຕ້ອງໃຊ້ວິທີການຍົກເມັດປົດນັ້ນເອງເນາະ. ຍົກເມັດກໍຕ້ອງມີໄຟລ໌ເນາະ ຖ້າລຸ້ນໃໝ່ໆຫຼາຍກໍຍົກເມັດອອກມາກໍຄືເກົ່າເນາະ ບໍ່ມີໄຟລ໌ປົດກໍ ອັນນີ້ຖືວ່າເຮົາມີໄຟລ໌ເນາະ ຖືວ່າສາມາດປົດໄດ້ເນາະ. ປົດໄດ້ກໍແບບນີ້ເລີຍເນາະ ເຂົ້າໜ້າຫຼັກຕິດໄດ້ປົກກະຕິນະ. ຜູ້ໃດທີ່ມີໂທລະສັບຕິດ Huawei ID, Xiaomi ID, Oppo Vivo ID ກໍຕາມ Gmail ຫຼືວ່າ ID ກໍຕ້ອງໄດ້ເອົາມາເຊັກເບິ່ງກ່ອນເນາະ. ບາງຄົນສົ່ງມາຖາມວ່າປົດໄດ້ບໍ່ ປົດໄດ້ບໍ່ເນາະ ເຮົາກໍຕ້ອງໄດ້ເຊັກເບິ່ງກ່ອນເນາະ. ລຸ້ນໃໝ່ຫຼາຍກໍບໍ່ມີໄຟລ໌ກໍບໍ່ສາມາດປົດໄດ້ຄືກັນ ຕ້ອງໄດ້ລໍໄຟລ໌ຢ່າງດຽວເນາະ. ແຕ່ອັນນີ້ຖືວ່າໂຊກດີເນາະ ມີໄຟລ໌ປົດກໍປົດໄດ້.